ເລົາ 40 ເຊັນກັບເລົາ 50 ເຊັນນີ້ຕ່າງກັນແນວໃດເນາະ? ນ້ຳໜັກເບົາເນາະ. ແບຣນໂມເມຍ ຊຸດນີ້ຈະເປັນຊຸດອັບເກດສະປຣິງ ອັບເກດດອກວາວລຽບຮ້ອຍເນາະ. ສະບາຍດີເນາະ ສະບາຍດີອ້າຍນ້ອງທີ່ຮັກມັກໃນສາຍລາເຮົາເນາະ. ມື້ນີ້ເຮົາມີສອງຊຸດມາແນະນຳເນາະ. ໂຕນີ້ຈະເປັນອ້າຍນ້ອງຂອງກັນເນາະ. ກໍຄືໂຕນີ້ຈະເປັນຊຸດຂອງທັອບເອ 2026 ນີ້ເນາະ. ໂຕນີ້ແມ່ນທັອບເອ ໂຕເຂົ້າມາໃໝ່ນີ້. ສອງຊຸດນີ້ຈະປະກອບຄ້າຍຄືກັນເນາະ ຕ່າງແຕ່ເລົາເນາະ. ລູກຄ້າຜູ້ໜຶ່ງເພິ່ນມັກເລົາຍາວ ກໍຄື 50 ເຊັນ, ລູກຄ້າຜູ້ໜຶ່ງເພິ່ນມັກເລົາສັ້ນ 40 ເຊັນ. ຊຸດນີ້ແມ່ນໃສ່ກັບກ້ອງ BSA ແລັກຈະເປັນແລັກ 16 ແຫວນເນາະ ໂຕນີ້ ແລັກ 16 ແຫວນ ແຫວນໂມເມຍ. ຊຸດນີ້ຈະເປັນຊຸດອັບເກດສະປຣິງ ອັບເກດດອກວາວລຽບຮ້ອຍເນາະ. ແລ້ວກໍໃສ່ກັບຖັງ ຈະເປັນຖັງຄາບອນ ຖັງຄາບອນດຳເຫຼື້ອມເນາະ. ໂຕນີ້ຈະເປັນຖັງຄາບອນ 0.5 ເນາະ 0.5 L ຫຼືວ່າເຄິ່ງລິດເນາະ. ໃສ່ເກັບສຽງຈະເປັນຂອງເກັມເຕັກເນາະ ເກັມເຕັກ. ເລົາຍາວຈະຢູ່ທີ່ 40 ເຊັນເນາະ ໂຕນີ້ ເລົາຍາວ 40 ເຊັນ. ກ້ອງຈະເປັນກ້ອງ BSA 4-14 ເນາະ ໄລຍະຊູມແມ່ນ 4-14 ໜ້າເລນແມ່ນ 44 ເນາະ. ໂຕນີ້ຈະເປັນທ້າຍເຫຼັກແບບນີ້ເນາະ. ແລ້ວມາເບິ່ງໂຕນີ້ກໍເປັນທັອບເອຄືກັນເນາະ ທັອບເອຄືກັນ ແຕ່ຊຸດແຕ່ງຈະເປັນເສີມ 24 ແຫວນເນາະ ລູກຄ້າເພິ່ນເສີມ 24 ແຫວນ. ຖັງຈະເປັນຄາບອນ 0.5 ຄືກັນເນາະ ໂຕນີ້ 0.5 ດຳເຫຼື້ອມ. ແລ້ວກໍເກັບສຽງຈະເປັນຂອງເກັມເຕັກຄືກັນ. ສ່ວນກ້ອງ BSA ກໍຄືກັນເນາະ ກ້ອງ BSA 4-14 ໄລຍະຊູມແມ່ນ 4-14 ໜ້າເລນແມ່ນ 44 ເນາະ. ໂຕນີ້ຊຸດແຕ່ງທັອບເອຄືກັນໝົດເນາະ. ຂ້າງໃນແມ່ນອັບເກດດອກວາວ ອັບເກດສະປຣິງ ສະປຣິງໜ້າຫຼັງບໍ່ຄົດບໍ່ງໍເນາະ ໂຕນີ້. ໂຕໃໝ່ໄກຈະງາມເນາະ ນີ້ ໄກຈະງາມ. ສ່ວນໂຕປັບດອກວາວກໍງາມຄືກັນເນາະ ເພິ່ນຈະແຕ່ງເປັນເລດສີແດງມາເລີຍເນາະ ເຂົ້າກັນດີເນາະ ໂຕນີ້ ດຳແດງ. ຖືກຫຼືແພງແດງໄວ້ກ່ອນເນາະ ເຂົາວ່າ. ສ່ວນຝັ່ງນີ້ກໍ ສ່ວນໂຕນີ້ກໍຄັນສາກກໍໃຫຍ່ຂຶ້ນເນາະ ຄັນສາກໃຫຍ່ຂຶ້ນ ໂຕທັອບເອໂຕມາໃໝ່. ສ່ວນທັອບເອກໍພັບພາຍໄດ້ຄືກັນເນາະ ນີ້ ພັບພາຍໄດ້ຄືກັນ ພັບພາຍ. ມັນຈະມີນັອດ ມີປຸ່ມກົດເນາະ ກົດແລ້ວກໍພັບ ນີ້ ໃສ່ເປ້ນີ້ຖືວ່າໄດ້ເນາະ ໂຕນີ້ເນາະ. ໂຕເລົາ 40 ເຊັນເນາະ ໄລຍະສັ້ນແຮງເນາະ ນີ້ ມາທຽບກັບ 50 ເຊັນ. ຖອດເກັບສຽງອອກອີກເນາະ ຖອດເກັບສຽງອອກອີກກໍເຫຼືອແຕ່ 60 ເຊັນເນາະ ໃສ່ກະເປົາ 60 ເຊັນ 50 ເຊັນເນາະ. ໜຶ່ງ ເຮົາກະເອົາເນາະ ສີ່ ນີ້ 60 ເຊັນເນາະ ຖອດເກັບສຽງອອກ 60 ເຊັນ ໃສ່ກະເປົາໄດ້ເນາະ ໃສ່ກະເປົາເປ້ທຳມະດານີ້ໄດ້ເນາະ. ນີ້ ນ້ຳໜັກເບົາຫຼາຍ ນີ້ ນ້ຳໜັກເບົາເນາະ ທັອບເອ. ສ່ວນໂຕນີ້ຈະເປັນເລົາ 50 ເຊັນເນາະ ນ້ຳໜັກກໍຈະເພີ່ມມາຕິດອີກ. ໂຕນີ້ແມ່ນສາຍຍິງໄກເນາະ. ລູກຄ້າຫຼາຍຄົນຖາມວ່າ ເລົາ 40 ເຊັນກັບເລົາ 50 ເຊັນນີ້ຕ່າງກັນແນວໃດເນາະ ກໍຄືກຸ່ມເນາະ. ຖາມວ່າກຸ່ມຄືກັນບໍ່? ກຸ່ມຄືກັນເນາະ ແຕ່ໄລຍະຕົກຂອງ 40 ເຊັນນີ້ມັນຈະຕົກຕ່ຳກວ່າເນາະ ໄລຍະຕົກເນາະ. ຍົກຕົວຢ່າງ ເຮົາຕັ້ງກ້ອງ 30 ແມັດເນາະ ແຕ່ເຮົາຍິງໄລຍະ 50 ແມັດນີ້. ສົມມຸດໂຕ 50 ເຊັນຖືກຂໍ້ມືນີ້ເນາະ ສ່ວນໂຕ 40 ຈະຫຼຸດລົງມາຂໍ້ມືນີ້ເນາະ. ໄລຍະຕົກມັນຈະຕົກຕ່ຳກວ່າຂອງໂຕເລົາຍາວຢູ່ແລ້ວເນາະ ຂອງອັນນີ້. ແຕ່ສຳຄັນການຫຼິ້ນ PCP ຫຼືວ່າປືນລົມແມ່ນແນະນຳລູກຄ້າຊ້ອມເນາະ ຊ້ອມ ຫຼືວ່າຂຶ້ນກັບຄວາມສາມາດແຕ່ລະຄົນເນາະ. ເລົາກໍມີສ່ວນ ລົມກໍມີສ່ວນຄືກັນ ຍິງໝໍ້ຍິງໄກ ຍິງໄກກໍໃສ່ລູກໜັກ ລົມແຮງເນາະ. ຍິງທຳມະດາກໍປັບລົມລົງມາຕື່ມ ລູກກໍເບົາໄດ້ເນາະ. ຖ້າສົມມຸດເຮົາຍິງໄກ ປັບລົມແຮງແລ້ວ ເຮົາກໍຕ້ອງເພີ່ມນ້ຳໜັກຂອງລູກເນາະ ບໍ່ໃຫ້ລູກປິວເນາະ. ມື້ນີ້ເຮົາກໍຊິມາຣີວິວເຮົາຄ່າວໆສ່ຳນີ້ເນາະ. ໂຕນີ້ແມ່ນຂອງລູກຄ້າຈອງແລ້ວເນາະ ເຮົາສັ່ງມາໃຫ້ເຂົາ ລູກຄ້າຈອງແລ້ວ. ມື້ໃດວ່າງເຮົາຊິມາລອງເຮັດຄລິບຍິງກັບລູກ FX ລອງເບິ່ງເນາະ. ມາຣີວິວໃຫ້ເບິ່ງອີກບາດໜຶ່ງ ນີ້. ຕົວນີ້ຈະເປັນ 40 ເຊັນ. ສຳລັບຄລິບນີ້ກໍສ່ຳນີ້ເນາະ ເຮົາມາຣີວິວຫໍຄ່າວໆເນາະ.